ສາມວິທີທີ່ເຮັດໃຫ້ແຟນຂອງເຮົາຮັກເຮົາຢ່າງສຸດຫົວໃຈ. ມື້ນີ້ໂຄຊປາຈະມາແນະນຳສາມເຄັດລັບທີ່ເຮັດໃຫ້ແຟນຂອງເຮົາຮັກເຮົາຢ່າງສຸດຫົວໃຈ. ມີຫຍັງແດ່? ໜຶ່ງ, ເຮົາຕ້ອງເປັນຄົນຮູ້ຈັກຮັກຕົນເອງ. ຮັກຕົນເອງແບບໃດ? ຮັກຕົນເອງກໍຄືການຮູ້ຈັກແຕ່ງໂຕ, ແຕ່ງໜ້າ. ຖ້າເປັນຜູ້ຍິງແຕ່ງໜ້າເບົາໆໜ້ອຍໜຶ່ງ, ບໍ່ໃຫ້ແບບແຕ່ງເຂັ້ມ ຫຼື ໂອເວີເກີນໄປເນາະ. ຕ້ອງຮູ້ຈັກການນຸ່ງເຄື່ອງນຸ່ງຖືໃຫ້ເປັນລະບຽບເນາະ, ບໍ່ແມ່ນວ່າ ມີແຟນແລ້ວຊິນຸ່ງແນວໃດກໍໄດ້, ຊິປ່ອຍຜົມ, ຊິແບບບໍ່ແຕ່ງໂຕກໍໄດ້, ບໍ່ຈຳເປັນຕ້ອງແຕ່ງໜ້າກໍໄດ້, ແບບປ່ອຍໜ້າສົດໆແບບນີ້ແຫຼະ ໄປຫາໝູ່ຄູ່ກໍບໍ່ໄດ້ເນາະ. ເພາະວ່າສຳລັບຜູ້ຍິງ, ເຮົາເປັນຜູ້ຍິງ ເຮົາກໍຕ້ອງການໄດ້ແຟນທີ່ຕ້ອງນຸ່ງເຄື່ອງໃຫ້ເປັນລະບຽບ ແລ້ວຫວີຜົມໃຫ້ມັນຄັກແດ່. ຜູ້ຍິງກໍຍັງມັກແບບນີ້, ກະຊັ້ນຜູ້ຊາຍກໍມັກແບບນັ້ນຄືກັນ. ສິ່ງທີ່ສຳຄັນຕ້ອງໝັ້ນໃຈຕົນເອງ. ຜູ້ຍິງເຮົາໝັ້ນໃຈຕົວເອງແບບໃດ? ຄືເຮົາຕ້ອງເປັນໂຕຂອງຕົນເອງຫັ້ນນະ. ການເປັນໂຕຂອງຕົວເອງຄືເຮົາເຫັນແບບໃດ? ເຮົາເຫັນວ່າ ງາມ, ເຮົາກໍຕອບວ່າງາມ, ເຮົາເຫັນວ່າບໍ່ງາມ, ເຮົາກໍບອກວ່າບໍ່ງາມ. ອັນນີ້ເປັນສະເໜ່ອັນໜຶ່ງຂອງຜູ້ຍິງ. ສອງ, ຕ້ອງຮູ້ຈັກເປັນຜູ້ຟັງທີ່ດີ. ແນ່ນອນຢູ່ແລ້ວວ່າຜູ້ຊາຍມີໂລກສ່ວນໂຕສູງກວ່າຜູ້ຍິງ. ຜູ້ຊາຍບໍ່ມັກເວົ້າເນາະ. ຄັນຊັ້ນ ຜູ້ຍິງທີ່ສະຫຼາດຕ້ອງເປັນຜູ້ຟັງທີ່ດີ ແລະ ເວລາທີ່ເຮົາຈະເວົ້າສິ່ງໃດສິ່ງໜຶ່ງກໍແລ້ວແຕ່ ຕ້ອງເວົ້າໃນສິ່ງທີ່ມັນມີສາລະ ແລະ ອີກຢ່າງໜຶ່ງກໍຄືເຮົາຕ້ອງຕັ້ງຄຳຖາມໃຫ້ເປັນ. ຕັ້ງຄຳຖາມແນວໃດ? ອາດຈະຖາມ ມື້ນີ້ເມື່ອຍບໍ່? ພຽງແຕ່ຖາມເທົ່ານີ້ ເຂົາກໍຮູ້ສຶກດີແລ້ວ. ມື້ນີ້ເມື່ອຍບໍ່? ມານັ່ງນີ້ໄວ້ ຂ້ອຍຈະເອົານ້ຳໃຫ້ກິນ. ເຮັດວຽກເມື່ອຍບໍ່? ເປັນຈັ່ງໃດຢູ່ບໍລິສັດນະ? ຈະເຮັດໃຫ້ຜູ້ຊາຍຮູ້ສຶກດີຂຶ້ນເລີຍ, ທັງໆທີ່ເຮັດວຽກມາເມື່ອຍກໍຮູ້ສຶກດີຂຶ້ນ. ສາມ, ຢ່າເປັນຄົນສອດຮູ້ສອດເຫັນເລື່ອງຂອງແຟນຫຼາຍເກີນໄປ, ບໍ່ໃຫ້ຈັບຜິດຫຼາຍເກີນໄປ. ເພາະວ່າຖ້າເຮົາເຮັດແບບນີ້, ຖ້າເຮົາເຊັກຕະຫຼອດ, ເອົາໂທລະສັບມາເຊັກດູວ່າມື້ນີ້ລົມກັບໃຜ, ມື້ນີ້ໂທຫາໃຜ, ມື້ນີ້ແຊັດກັບໃຜ, ກວດເບິ່ງຂໍ້ມູນຂອງແຟນຕະຫຼອດ, ແຟນຈະຮູ້ສຶກວ່າ ເຮົາເປັນຄົນທີ່ເຂົາບໍ່ເຊື່ອໃຈເຮົານະ. ແລ້ວລາວຫັ້ນຈະຮູ້ສຶກບໍ່ດີເນາະ. ຄັນຊັ້ນ ຜູ້ຍິງທີ່ສະຫຼາດບໍ່ຄວນເຮັດແບບນີ້ ເພາະຜູ້ຊາຍເຂົາກໍມີຈຸດອ່ອນຂອງເຂົານັ້ນແຫຼະເນາະ. ສະນັ້ນ ທັງໝົດແລ້ວກໍຂໍບອກກັບທຸກຄົນວ່າ ຄວາມຮັກກໍຄືການມີຄວາມຮູ້ສຶກທີ່ດີໆໃຫ້ກັນແລະກັນ ກໍໂອເຄແລ້ວເນາະ. ໂຄຊປາຂໍລາທຸກຄົນໄປກ່ອນ. ຂໍໃຫ້ທຸກຄົນຈົ່ງສຸກກາຍສຸກໃຈດັ່ງປາດຖະໜາ.